ເບິ່ງ ຖອດໃຫ້ເບິ່ງດູຫະ. ເບິ່ງໄດ້. ຂໍອະນຸຍາດ ຂໍອະນຸຍາດ ມັນແບບ ໂອ້ ແປັບໜຶ່ງເດີ ແປັບໜຶ່ງເດີ ຂໍອະນຸຍາດເດີພີ່ນ້ອງ. ຮຶບ. ບັດໂຕນີ້ວ່າ ໂຕນີ້ວ່າບໍ່ໄດ້ຂ້ອງກັນ ໂຕນີ້ກໍທຳມະດາ. ຄືພັນກັນແທ້ນີ້ເນາະ. ອຸ້ຍ ເຈົ້າຈັບຢູ່ບໍ່? ຮະ? ເຈົ້າຈັບເບິ່ງຢູ່ບໍ່? ບໍ່ ບໍ່ໄດ້. ບໍ່ກ້າຈັບເດ້ ຂ້ອຍກໍໄດ້. ເປັນຫຍັງ ຂ້ອຍກໍຍັງຈັບເດີ. ໂອ້ ໂອ້ ລາວຊາໄດ້ທາງໜ້າ ກໍມ່ອນຢູ່ເຫັນທາງໜ້າ. ອຸ້ຍເນາະ ຄືເປັນກ້ອນແບບນີ້ພີ່ນ້ອງເອີຍ. ດົນແລ້ວບໍ່ເນາະ? ໂອ້ ດົນເຕີບແລ້ວເດ້. ດົນບໍ່? ແມ່ນ. ເຈົ້າຝັນບໍ່? ບໍ່ ເຄີຍ ຮະ? ແບບວ່າຕອນທີ່ວ່າເລີ່ມຊິເປັນກະ ເຈົ້າກໍບີ ເຈົ້າກໍຊະຢູ່ບໍ່? ບີ. ບີຊະປົກກະຕິບໍ່? ແມ່ນ. ຮະ FC ບາງທ່ານເພິ່ນກໍວ່າ ໂອ້ຍ ບໍ່ແມ່ນລາວບໍ່ໄດ້ຊະຜົມ ລາວບໍ່ໄດ້ບີບໍ່ ວ່າຊັ້ນນະ ກໍມີຫັ້ນນະ. ແຕ່ວ່າເຈົ້າວ່າຫວີຢູ່ແມ່ນບໍ່? ໂດຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ທຸກໆທ່ານເນາະ ພົບພໍ້ກັບບ່າວຈິດ ອຸທຸມພອນ ຄືເກົ່າອີກແລ້ວເດີພີ່ນ້ອງເດີ. ມື້ນີ້ວັນນີ້ຄືເກົ່າເຊັ່ນເຄີຍພີ່ນ້ອງເອີຍເນາະ ຕິດຕາມທັງຄອບຄົວ ວ່າແລ້ວກະການໃຊ້ຊີວິດຂອງທັງອ້າຍສິງ ຫຼືວ່າບ່າວສິງເພິ່ນເດີພີ່ນ້ອງເດີ. ມື້ນີ້ກໍໄດ້ ເພາະວ່າມື້ວານນີ້ທາງບ່າວຈິດເອງເນາະ ໄດ້ມາຖ່າຍຄລິບ ມີຫຼາຍຄວາມຄິດເຫັນເນາະ ຫຼາຍຄຳແນະນຳ ໃຫ້ທາງບ່າວຈິດເອງເນາະ ມາແນະນຳທາງອັນນ່າ ບ່າວສິງເພິ່ນນຳແດ່ເດີ ບ່າວຈິດເດີ ວ່າຊັ້ນ. ມີຫຼາຍຢ່າງຫຼາຍແນວ ດຽວຊິເຂົ້າໄປຖາມໄຖ່ເພິ່ນນຳພ້ອມ. ມື້ນີ້ກໍຮູ້ສຶກວ່າມີຂ່າວດີເດ້ ມື້ນີ້ກໍໄດ້ພີ່ນ້ອງເອີຍເນາະ ໃນເລື່ອງເງິນທີ່ດິນພີ່ນ້ອງເອີຍ ມີແລ້ວເນາະ ຢູ່ໃນທາງບ່າວແສນເພິ່ນເນາະ ບ່າວແສນເພິ່ນວ່າເພິ່ນມີ 20,000 ເນື່ອງຈາກວ່າທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ຊົດຊ່ວຍມາເນາະ ກໍຖືວ່າອີກສ່ວນທີ່ເຫຼືອເນາະ ກໍຍັງຫຼາຍຢູ່ເດ້ພີ່ນ້ອງເນາະ ຍັງ 3-4 ໝື່ນພຸ້ນ. ມີແຕ່ວ່າມາມື້ນີ້ເນາະ ກໍຊິອັບເດດໃຫ້ກັບ FC ໄດ້ເບິ່ງໄດ້ຊົມ ຖາມໄຖ່ໄປເລື້ອຍໆ ພີ່ນ້ອງເອີຍ. ດຽວມອບໃຫ້ທາງເຂົາ ບ່າວແສນເພິ່ນເຮັດວຽກເພິ່ນປົກກະຕິກ່ອນເນາະ. ຕອນນີ້ເພິ່ນກຳລັງເຮັດວຽກຂອງເພິ່ນຢູ່ ດຽວບ່າວຈິດເອງຊິເຂົ້າໄປຖາມໄຖ່ເນາະ. ຍິນດີກັບທາງບ່າວສິງເພິ່ນໄດ໋ພີ່ນ້ອງເອີຍ. ຟ້າລົມຝົນຕົກເນາະ ຄືວ່າຄຶ້ມຟ້າຄຶ້ມຝົນມາແທ້ອັນນີ້ພີ່ນ້ອງເອີຍ. ຊິກະໜ່ຳກະຕອບອັນນ່າທາງບ່າວສິງເພິ່ນບໍ່ ຫຼືວ່າຈັ່ງໃດເນາະ. ເດີ ໄປຊັ້ນ FC ທຸກໆທ່ານ ເຂົ້າມາເບິ່ງມາຊົມ ຢູ່ທີ່ເຮືອນຊານລານແປ້ນຂອງທາງບ່າວສິງເພິ່ນເນາະ. ໄປທາງໃດລະ? ຫາຍຕົວແລ້ວບໍ່? ແວັບ ອ້າວ ພີ່ນ້ອງເອີຍ ຫາຍຕົວແລ້ວເນາະ. ໂອ້ ເພິ່ນມີຄຸມີສັງໃໝ່ເດ້ນີ້ເນາະ. ເດີ ແມ່ນເຂົ້າຫ້ອງນ້ຳບໍ່ ພີ່ນ້ອງເອີຍ? ຜົມກິນນີ້ກໍໄດ້ເນາະ. ເອົ້າ ຈັ່ງໃດກໍຕາມແຕ່ພີ່ນ້ອງເອີຍ ນີ້ເດ້ ເປັນປະເພດພວກບ່ອນຢູ່ບ່ອນເຊົາເນາະ. FC ເພິ່ນກະຄອມເມັນກັນເຂົ້າມາຫຼາຍໆເນາະ. ດຽວຊິອັນນ່າບອກທາງອັນນ່າບ່າວສິງເພິ່ນກ່ອນ. ອັນນີ້ເດີເນາະ ບ່າວຈິດ ອັນນີ້ເຫັນແຕ່ມື້ວານນີ້ເດ້ນີ້ ແມ່ນຢູ່ເດ້. ມັນມີອັນນັ້ນເດ້ພີ່ນ້ອງເນາະ ເຮົາແຊຫຼາຍເດ້. FC ເພິ່ນບອກວ່າ ໂອ້ ຢ່າແຊຫຼາຍເດີບ່າວຈິດເດີເນາະ ໃຫ້ມັນຊິຂຶ້ນລາ. ແມ່ນຄວາມ FC ວ່າຢູ່ໃດ໋ ເຫັນບໍ່? ວ່າແລ້ວບໍ່? ຕາກແດ່ວ່າຊັ້ນນະ ຕາກແດດໃຫ້ມັນແຫ້ງ FC ເພິ່ນວ່າ. ໂອ້ ໄຄແດ່ເນາະ ມັນກໍບໍ່ຖືກນັ້ນປານໃດ ມັນປຽກເບິດແຫຼະພີ່ນ້ອງເອີຍນີ້ນະ. ໝໍ້ໜຶ້ງໝໍ້ແກງ ເປັນປະເພດພວກຖ້ວຍພວກບ່ວງ FC ເພິ່ນແນະນຳມາເນາະ ຖືວ່າມາບອກລາວກ່ອນ. ລາວຢູ່ຄົນດຽວພີ່ນ້ອງເນາະ ບາງຢ່າງ ໜຶ່ງມາ ເຮົາຊິນເນາະ ເຮົາຊິນກັບອັນນ່າ ຢູ່ຄົນດຽວແຫຼະ ຊິນກັບບໍ່ໄດ້ເຮັດຫັ້ນເຮັດນີ້ເນາະ. ມັນກະ ຊິວ່າຈັ່ງໃດລະ ປະລະເລີຍໄປແບບນີ້ຫັ້ນນະ ພີ່ນ້ອງເອີຍ. ບັດນີ້ເຮົາມາບອກມາຕື່ມ ມາເວົ້າມາວ່າ ກະຊິແນະນຳເພິ່ນໄປນຳເນາະ. ບາງຢ່າງເພິ່ນບໍ່ຈັກ ກະເຮົາກະຊິໄດ້ບອກໄດ້ກ່າວນຳ ພີ່ນ້ອງເອີຍ. ນີ້ແຫຼະ ຖືວ່ານ້ຳໃຊ້ເພິ່ນໄດ໋ນີ້ ພີ່ນ້ອງເອີຍເນາະ ເຫັນບໍ່? ນ້ຳໃຊ້ກະແດງໆເນາະ ແດງເບິດແລ້ວ. ນີ້ເດ້ ຈະຝົນຊິຕົກກະໜ່ຳບໍ່ຈັກ ພີ່ນ້ອງເອີຍເນາະ. ຮຳອັນນ່າຕູບນ້ອຍລາວບໍ່ຈັກ ມື້ນີ້ຊົງຢູ່ໃດ໋. ຄຶ້ມຟ້າຄຶ້ມຝົນ ຫາຍຕົວໄປບໍ່ ຫຼືວ່າຢູ່ໃສນີ້ເນາະ? ເຂົ້າຫ້ອງນ້ຳບໍ່ ພີ່ນ້ອງເອີຍ? ເຫັນຢູ່ພຸ້ນກີ້ນີ້ກໍໄດ້. ແປັບໜຶ່ງເນາະ ເຮົາຖ່າຍບັນຍາກາດໃຫ້ກັບ FC ໄດ້ເບິ່ງໄດ້ຊົມກ່ອນ. ນີ້ຈະເປັນຊຸດເພິ່ນເດີ ອັນນີ້ກໍໄດ້ເນາະ ຂາດແລ້ວ ພີ່ນ້ອງເອີຍ ຂາດເປົ້າແລ້ວ ຊົງເພິ່ນກໍໄດ້. ແມ່ນຊຸດດຽວຕັ້ງແຕ່ມື້ວານນີ້ບໍ່ເນາະ? ບໍ່ຈິດເຫັນເພິ່ນນຸ່ງນະ ຢ້ານຊຸດດຽວແຕ່ມື້ວານນີ້ແຫຼະ. ອັນນ່າ ເຝົ້າສວນອ້ອຍເນາະ ເຝົ້າສວນອ້ອຍໃຫ້ເພິ່ນນຳແດ່ ຍ່າງແຕ່ພີ້ແລ້ວຈົນຮອດພຸ້ນ ເພິ່ນວ່າໄດ໋. ເພື່ອຊິຍ່າງຮອດເນາະ ຄືວ່າແຫຼະ ໄຄກວ່າອັນນ່າ ບໍ່ມີແນວເຮັດວ່າຊັ້ນຫັ້ນນະ ພີ່ນ້ອງເອີຍ. ກະນີ້ເດ້ເນາະ ຝົນຕົກຢາກປົກແປກ ປົກແປກ ປົກແປກມາແຫຼະ ນັ້ນແຫຼະ ພີ່ນ້ອງເອີຍ ຝົນກະຕົກກະໜ່ຳກັນເຂົ້າມາເນາະ. ບ່າວແສນເພິ່ນກະຊິອັນນ່າ ທົດສອບອັນນ່າ ສີມືເພິ່ນບໍ່ນີ້? ຕັ້ງແຕ່ເຮັດນີ້ ຝົນຍັງບໍ່ທັນຕົກໃສ່ບໍ່ນີ້? ໂອ້ ວານນີ້ກໍຢາກເລີ່ມຢູ່ເດ້. ເລີ່ມຢູ່ບໍ່? ກໍຊິລອງເບິ່ງມື້ນີ້ອີກນີ້ແຫຼະ. ລອງເບິ່ງຊັ້ນ ພີ່ນ້ອງເອີຍເນາະ ລອງເບິ່ງ. ຄືຊິຢູ່ຢູ່ດອກ. ຊົງຊິແໜ້ນຢູ່ໄດ໋ ພີ່ນ້ອງເອີຍເນາະ ເພິ່ນກໍໄດ້. ໂອ້ ເຮັດເປັນເດີ ບ່າວແສນເດີເນາະ. ຂ້ອຍໄດ້ເຮັດແລ້ວ ຄັກໂລດ. ຂ້ອຍໄດ້ເຮັດແລ້ວຄັກໂລດວ່າຊັ້ນໄດ໋. ເອົາ ມາເບິ່ງ ມາເບິ່ງ ພີ່ນ້ອງເອີຍເນາະ ຫາກບໍ່ເຫັນເພິ່ນໄດ້ລະ. ເອົ້າ ນີ້ຂ້ອຍຊິຄຸຍກັບລາວຢູ່. ຫາຍຕົວໄປແລ້ວ ພີ່ນ້ອງເອີຍເນາະ ໄປໃສລະບາດນີ້? ເປີດຂຶ້ນນະ ວ່າຊິ ຮະ? ເປີດຂຶ້ນກໍໄດ້ນະ. ອັນນີ້ ເປີດຂຶ້ນເວລານັ້ນກະ ເປີດໄວ້ ຝົນຊິຕົກເລີຍ ຊິບໍ່? ແຈ້ງ ເຫັນພາບຫຍັງເຂົາຈະເອົາລົງ. ເອົ້າ ປີນີ້ຂ້ອຍຄືນັ່ງຄຸຍກັບລາວຢູ່ ລາວໄປທາງໃດ? ໄປບໍ່ຮູ້ໂຕເລີຍ ເນາະ ຫາຍແວັບໄປເລີຍ ພີ່ນ້ອງເອີຍ. ສະບາຍດີ ສະບາຍດີ ສະບາຍດີ. ເອົ້າ ເນາະ ບໍ່ເຫັນ ພີ່ນ້ອງເອີຍ. ໂອ້ຍ ແລ້ວອັນ ໄປຖ່າຍເບົາໃຊ່ຫຍັງ ເຂົ້າຫ້ອງນ້ຳຫ້ອງໃນບໍ່ເນາະ? ເຫັນຢູ່ກິນນີ້ ພີ່ນ້ອງ. ໂອ້ຍ ເຊົ້ານີ້ໄດ້ຍິນແຕ່ວ່າລາວກິນເຂົ້າເດ້ ເຈົ້າ. ກິນເຂົ້າບໍ່? ກິນເຂົ້າຕົ້ມມາມ່າແລ້ວຫວາ. ໄປບໍ່ຮູ້ໂຕເລີຍ ເນາະ ດີຢູ່ປ່າອ້ອຍພຸ້ນບໍ່? ໄປແບບງຽບເລີຍເນາະ ໄປແບບບໍ່ບອກເລີຍ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເອີຍເນາະ ລໍເບິ່ງກ່ອນ ລໍເບິ່ງ ເຊັກເຄື່ອງເຊັກຂອງກ່ອນວ່າຊັ້ນ ພີ່ນ້ອງເອີຍ. ເບິ່ງດູ ເພິ່ນເຮັດກິນຫຍັງອັນນີ້ ຮະ? ແກງເຫັດແກງຫອນບໍ່ ຫຼືວ່າຈັ່ງໃດ? ຕົ້ມມາມ່າແລ້ວ ເຊັບ ອຶບ ໂອ້ຍ ອາຫານວ່າງ ພີ່ນ້ອງເອີຍ. ໂຕ ບໍ່ມີເນາະ ເພິ່ນກໍຊິນອນຢູ່ແຖວໆນີ້ແຫຼະນີ້ ພີ່ນ້ອງເອີຍ ເຫັນບໍ່? ນ້ຳເພິ່ນນີ້ຄືຊິບໍ່ຄຶດອຸກຄຶດອັ່ງປານໃດແລ້ວນີ້ເນາະ. ກໍພໍໄດ້ກິນເລື້ອຍໆ ພໍໄດ້ກິນຢູ່ ພີ່ນ້ອງເອີຍ. ນີ້ເດ້ ມີນ້ຳມີໃນ. ເອົາຊື້ມາພີ້ກໍສອງຕຸກເລີຍ. ໂຕນີ້ກໍຊິເບິດແລ້ວ ໂຕນີ້ ຕຸກນັ້ນນຳແນ່ເນາະ. ນ້ຳໃຊ້ນ້ຳກິນ ນ້ຳກິນບໍ່ໄດ້ນີ້ນະ. ນ້ຳກິນບໍ່? ນ້ຳໃຊ້ແມ່ນ ຊື້ມາແຕ່ໂຮງງານຄັກເດ້. ບ່ອນໂຮງງານໂລດເນາະ. ແມ່ນ ໃສ່ຕິ່ງໆໂລດຕິ. ຕຸກໃໝ່ ຕຸກໃໝ່ໂລດເນາະ ອັນນີ້ ຕຸກໃໝ່ ຕຸກໃໝ່. ໃຄຢູ່ ເຂົາເຈົ້າຍັງວ່າຂາຍໃຫ້. ເອົ້າ ບາງໂຮງງານເຂົາເຈົ້າບໍ່ຂາຍໃຫ້ເລີຍເດ້ ຫາຊື້ ໂອ້ຍ ແມ່ນໄງ. ບໍ່ ຂ້ອຍ ຄືເຮົາກໍຕ້ອງຊື້ກະຕຸກໄປກ່ອນນະ. ຊື້ກະຕຸກກ່ອນບໍ່? ຊື້ໃນຕະຫຼາດແລ້ວກໍໄປເອົານ້ຳຢູ່ໂຮງງານເຂົາ. ຕ້ອງເຮັດແບບນັ້ນເນາະ. ແຕ່ວ່າໂຮງງານຢູ່ຫົວຊ້າງນີ້ ໂຮງງານຫົວຊ້າງໝ່ອງອັນນັ້ນນະ ໝ່ອງທາງເຂົ້າໂຮງໝໍເມືອງນັ້ນຢູ່. ເຂົາເຈົ້າຂາຍເລີຍຢູ່. ໂອ້ ບາງຮ້ານເຂົາເຈົ້າກໍບໍ່ຂາຍໃຫ້ ເພາະວ່າມັນປ່ຽນກັນເດ້. ແມ່ນໆ ອີງຕາມບາງຮ້ານນັ້ນແຫຼະເນາະ ບາງຮ້ານເຂົາເຈົ້າກໍອີງຕາມຄືກັນເດ້. ແມ່ນ ເຂົາເຈົ້າບໍ່ຂາຍອີກ. ແຕ່ບາງຂ້ອຍເຂົາເຈົ້າບໍ່ຂາຍໃຫ້ແຫຼະ ແຕ່ວ່າຊື້ກະຕຸກໃໝ່ໄປກ່ອນ ແລ້ວກໍໄປເອົາແຕ່ນ້ຳນຳເຂົານະ ຕຸກ 5000. ເອີຍເນາະ ເອົາ ນັ້ນແຫຼະພີ່ນ້ອງເອີຍເນາະ ມີແຕ່ໂອ້ລົມກັນໄປຊີ້ແຫຼະ. ເອົາ ຄລິບນີ້ບ່າວສິງຫາຍຕົວໄປເລີຍພີ່ນ້ອງເດີເນາະ ໄປທາງໃດແລ້ວບາດນີ້? ເວົ້າວ່າຫາຍຕົວໄປ FC ເພິ່ນຊິແບບເປັນຫ່ວງເດ້ນີ້. ຄືຊິຮ້າຍເຈົ້າອີກແລ້ວ ຊິຮ້າຍຂ້ອຍບໍ່ແຮງແລ້ວເນາະ. ຢູ່ພີ່ນ້ອງເອີຍເນາະ ຫາຍຕົວແວັບພີ່ນ້ອງເນາະ ແຕ່ກໍຈັກຍາມໃດຊິກັບມາ. ຂ້ອຍຄຸຍກັບລາວແລ້ວວ່າຊິຍ່າງອອກໄປແລ້ວກໍ ເຈົ້າບໍ່ເຫັນ. ລາວໄປເຂົ້າທຳທຸລະສ່ວນຕົວລາວ ທຳທຸລະສ່ວນຕົວເນາະ ວ່າກໍໄດ້ ຊິໃຫ້ລາວຊິລີເນາະ. ຫາກອັນນັ້ນແຫຼະພີ່ນ້ອງເອີຍ. ເອົາ ຄືວ່າແນ່ແຫຼະເນາະ ມື້ນີ້ກໍໄດ້ ຮະ ເຫັນບໍ່ ໂອ້ໂຫ ເອົາໄປຫາຟືນບໍ່ຈັກ. ແມ່ນບໍ່? ແມ່ນຈ້ະ ເຫັນບໍ່? ບໍ່ສະດີແລ້ວນີ້ ຮະ ບໍ່ສະດີແລ້ວນີ້ ໂອ້ຍເນາະ ຕາລາຍ ຕາລາຍ ຄິດວ່າເຈົ້າເປັນບ່າວສິງເນາະ. ຕ່າງເພື່ອນຄືກັນດີໆ ຫາຍຕົວ ແມ່ນ ຫາຍຕົວແວັບ ຝົນກໍຕົກເນາະບາດນີ້ ຄືວ່າແຫຼະ ກະມີຂ່າວດີບໍ່ກັບລາວນັ້ນ ທາງເຈົ້ານະມີງົບບໍ່? ຮະ ມີງົບທາງເຈົ້າບໍ່? ອໍ ງົບຊື້ດິນພີ່ນ້ອງເອີຍເນາະ ໂອ້ ກໍມີຢູ່ ມີຢູ່ ເດີເນາະ 20,000 ວ່າຈັ່ງໃດ ມີຢູ່ 20,000 ເນາະ ມີ 20,000 ບາດ ແຕ່ວ່າກະມັນຍັງບໍ່ພໍດອກ ດິນທີ່ເຮົາໄປເບິ່ງມື້ວານນີ້ມັນ 60,000 ເດ້ ມັນ 60,000 ແຕ່ວ່າເຮົາກະຊິຂໍຕໍ່ເພິ່ນລົງມາອີກຢູ່ 50,000 ຫັ້ນນະ. ລອງເວົ້າເບິ່ງເນາະ ວ່າຊັ້ນມີຢູ່ອັນ 20,000 ກະຖ້າວ່າມີຊ່ອງທາງໃດກໍແລ້ວແຕ່ ທີ່ວ່າຜູ້ໃຫຍ່ເພິ່ນຢາກຊ່ອຍ ຜູ້ເລັກໆຜູ້ນ້ອຍໆເຂົ້າມາກະສົມທົບກັນ ຜູ້ໃດມີເທົ່າໃດກໍມາແຈ້ງ ຕອນນີ້ເຮົາກໍຊິລວມໄປເລື້ອຍ ແມ່ນ ຖ້າພໍນະ. ແມ່ນຢູ່ພີ່ນ້ອງເອີຍເນາະ ແມ່ນຄວາມວ່າຢູ່ໃດ ເພາະວ່າມັນບໍ່ພໍເດ້ ຍັງບໍ່ພໍເດ້ ຍັງບໍ່ພໍກໍ ຖືວ່າເຮົາສັກພັກໜຶ່ງແລ້ວ ຖ້າວ່າບໍ່ມີຜູ້ໃດຊ່ອຍມາດີກໍ ເຮົາກໍຈັ່ງວ່າຄົ້ນຄວ້າໃໝ່ກ່ອນ ຕອນນັ້ນ ພໍດີ ຖ້າວ່າດົນໄປແລ້ວກໍຍັງມີແຕ່ 20,000 ຊື່ໆນະ ຍັງບໍ່ມີງົບສົມທົບເນາະ. ແມ່ນໆ ເຮົາກໍຢູ່ ເຮົາກໍຈັ່ງຄົ້ນຄວ້າໃໝ່ ໂດຍ ປະມານນັ້ນແຫຼະ ເບິ່ງໄປຟັງໄປຊັ້ນ ຖືວ່າຍັງໂຊກດີເດ້ນີ້ ຖືວ່າເຮົາໄປເບິ່ງດິນມື້ວານນີ້ກໍມີຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນໂລດນີ້ ຖືວ່າເພິ່ນກໍຢາກຊົດຊ່ວຍ ແຕ່ວ່າເພິ່ນກໍຊ່ວຍຕາມກຳລັງສ່ຳເພິ່ນ ຕາມກຳລັງ ກຳລັງ ບໍ່ຕິ ແມ່ນໆ ເພາະວ່າພີ່ນ້ອງເນາະ ກໍໃຜມີສ່ຳໃດກໍຊ່ອຍສ່ຳນັ້ນ ເຮົາກໍບໍ່ໄດ້ວ່າແນວໃດຫັ້ນນະ ແມ່ນ ຕາມເພິ່ນຄວາມຄິດເຫັນຂອງເພິ່ນເນາະ ວ່າແລ້ວ ຄວາມເໝາະສົມຂອງເພິ່ນຫັ້ນນະ. ເລີ່ມຕົ້ນໄດ້ດີເດ້ນີ້ ຖືວ່າໂອເຄຢູ່ເນາະ ໂດຍ ຖືວ່າກໍກຳລັງງາມພີ່ນ້ອງເອີຍເນາະ ມີແຕ່ວ່າລໍເບິ່ງລໍຊົມໄປນຳກັນພີ່ນ້ອງເອີຍ. ເຮົາເອງກໍມື້ນີ້ມາຫາທາງບໍ່ສິງເພິ່ນ ຜົມກີ້ນີ້ກໍເຫັນເພິ່ນຢູ່ເດີພີ່ນ້ອງເດີ ຜົມກີ້ນີ້ ແມ່ນ ໆ ຂ້ອຍຄິດວ່າເຈົ້າຄຸຍກັບເພິ່ນຢູ່ໃດ ແມ່ນ ໆ ແຕ່ວ່າເວົ້າໄປຜູ້ດຽວວ່າ ຜົມກີ້ນີ້ເຫັນລາວຢູ່ ຜົມກີ້ນີ້ກໍໄດ້ ຍັງຢ້ານລາວເຂົ້າໄປຫ້ອງນ້ຳຫ້ອງໃນນີ້ຫັ້ນແຫຼະ ກໍເລີຍວ່າ ເວລາສ່ວນຕົວລາວເນາະ ແມ່ນ ເອົາບໍ່ໄດ້ເດ້ວ່າເນາະ ແມ່ນເດ້ຕິ. ຂ້ອຍໄປຫ້ອງນ້ຳແດ່ເດີ ຊິໃຫ້ບອກຂ້າງແນ່ບໍ່ຕິເນາະ ລໍກ່ອນ ລໍກ່ອນກໍໄດ້. ເອົາ ພີ່ນ້ອງເອີຍ ອ້າວ ບໍ່ມາອີ່ຫຼີພີ່ນ້ອງເອີຍ ບາດນີ້ ໃສບາດນີ້ ຫາຍຕົວໄປອີ່ຫຼີບາດນີ້ພີ່ນ້ອງເອີຍ. ຫາຊ່ອງໆເບິ່ງຢູ່ ຫາຊ່ອງໆເບິ່ງກ່ອນເນາະ ໃສເນາະ ໄປອີ່ຫຼີພີ່ນ້ອງເອີຍ. ເອົ້າ ຢູ່ຫັ້ນບໍ່ຊັ້ນເນາະ ເອີຍ ບັດມາກັນຈັກໄປ ບັດໄປກໍໄປນີ້ ບັດມາກໍມານີ້ຊັ້ນເນາະ. ໂອ້ຍເນາະ ມາ ເຂົ້າມາໄດ້ພີ້ ມາໄດ້ພີ້ເນາະ. ມາພີ່ນ້ອງເອີຍ ບາດນີ້ກໍໄດ້ ເອົາ ສະບາຍດີ ມາແຕ່ຫ້ອງນ້ຳ. ແມ່ນໆໆ ໂອ້ຍ ຄິດວ່າຫາຍຕົວໄປແລ້ວຊັ້ນດອກເນາະ. ໂອ້ຍ ຫາຍໄປແລ້ວບໍ່ວ່າຊັ້ນ. ໂອ້ ເສື້ອກະໃຜຊື້ມາໃຫ້ລາວນີ້ບໍ່? ຕົກໃຈເບິດເນາະ ຫາຍຕົວໄປໃສດີວະ ຕົກໃຈເບິດກີ້ນີ້ ເຍາະເນາະ ນັ່ງຢູ່ດີກໍວ່າ ນັ່ງຢູ່ດີໆຫາຍຕົວໄປເນາະ. ຄິດວ່າໄປທາງໃດນະ ເຂົ້າຫ້ອງນ້ຳບໍ່? ແມ່ນນະ ໂອ້ຍເນາະ ໂລ່ງແດ່ ໂລ່ງແດ່ຈັກໜ້ອຍພີ່ນ້ອງເອີຍເນາະ. ໂອ້ຍ ເອົາ ນັ້ນແຫຼະ ຊັ້ນມື້ນີ້ກະມາຊົນຢູ່ກະຕ໊ອບ ລອງອັນນ່າ ຝົນຕົກພີ່ນ້ອງເອີຍເນາະ ມາເບິ່ງວ່າມັນຊິກັນໄດ້ບໍ່. ຊ່ວງຊິແຮງຢູ່ເດ້ ຝົນມັນກໍໄດ້ ຕຶ້ມໆຕ່ຳໆມາແລ້ວພີ່ນ້ອງເອີຍ. ລອງເບິ່ງ ວາງເບິ່ງວ່າຊິແນວໃດ. ເອົາ ນັ້ນແຫຼະຊັ້ນເນາະ ເປັນຈັ່ງໃດ ບ່າວແສນເພິ່ນມາແຈ້ງຂ່າວດີຫຍັງເກາະມື້ນີ້? ກໍລືມລະ ຫັ້ນເນາະ ຈື່ຢູ່ບໍ່ ບ່າວແສນແມ່ນໃຜ? ຄົນໃດບ່າວແສນ? ບໍ່ຄ່ອຍຈື່. ໂອ້ ບໍ່ຄ່ອຍຈື່ຊ້ຳເນາະ. ບໍ່ຈື່. ໂອ້ ນັ່ງຢູ່ຂ້າງໆ ບໍ່ຈື່ກັນຢູ່ ນີ້. ນີ້ບໍ່ແສນນີ້. ນີ້ບໍ່ແສນ. ອັນນີ້ບໍ່ແສນ. ບໍ່ຈິດ ອັນນີ້ ບໍ່ຈິດ. ຈິດ ຊື່ຈິດເດີ. ຈິດເດີ ຈິດ. ອັນນີ້ສາລີ. ບໍ່ສາລີ. ທີ່ ຕັ້ງແຕ່ທີມງານມານີ້ຈື່ໃຜແດ່? ໂອ້ ບໍ່ໄດ້ຄ່ອຍຈື່. ບໍ່ຄ່ອຍຈື່. ແຕ່ວ່າຖ້າເຫັນໜ້ານີ້ຮູ້ວ່າຜູ້ນີ້ເປັນຜູ້ນີ້ເນາະ. ແມ່ນ. ຫາກບໍ່ຈັກຊື່. ແມ່ນ. ໂອ້ ຈັກແຕ່ວ່າຮູບຮ່າງໜ້າຕາຊື່ໆ. ຄຳວ່າທີມງານຖ່າຍນີ້ຄືຮູ້ຈັກຢູ່ເນາະ. ແມ່ນ. ອໍ ຈື່ໜ້າເນາະ ແຕ່ວ່າບໍ່ຈື່ຊື່. ຈື່ໜ້າ ບໍ່ຈື່ຊື່. ແມ່ນຢູ່ແນມ ຫຼາຍຄົນຄືເວົ້າແຫຼະ ຫຼາຍຜູ້ຫຼາຍຄົນ ເອີຍເນາະ. ຖືວ່າມື້ນີ້ກະທາງບໍ່ແສນເພິ່ນໄດ້ມາແຈ້ງງົບບໍ່ມື້ນີ້? ງົບຄ່າຊື້ທີ່. ແມ່ນ. ໂອ້ ເທົ່າໃດກໍ? ບໍ່ຈື່ອີກ. ບໍ່ຈື່. ໂອ້ ຫຼືວ່າແບບນີ້ບໍ່ ບໍ່ແສນ ລາວຊິເວົ້າຄວາມຈຳເນາະ. ຊັ້ນຂ້ອຍເວົ້າຢູ່ ເນາະ. ບາງເທື່ອລາວຟັງໄປແລ້ວກະ ລືມໄປນຳ ແຄ່ແວັບດຽວແລ້ວກະລືມໄປອີກຊີ້ນະ. ແບບໃນແບບ ໂອ້ ເນາະ. ບໍ່ຄ່ອຍຈື່ເດີພີ່ນ້ອງເດີເນາະ. ຕ້ອງບຳລຸງສະໝອງ. ເອົ້າ ເວົ້າຈັ່ງຊີ້ໄດ໋ ແບບເຮົາບຳລຸງກິນແນວບຳລຸງສະໝອງເຮົາ ມັນມີຄວາມແຂງແຮງ ມັນກະມີຄວາມຈຳໄດ້ດີ ແມ່ນບໍ່ລະ? ເຮົາຕ້ອງເອົາຫຍັງບຳລຸງ? ຢາ. ເປັນປະເພດພວກຢາບໍ່? ຢາກ່ຽວກັບ ບຳລຸງສະໝອງ. ຢາ ມັນຈະມີຢາຕ່າງຫາກຢູ່ດອກ ບຳລຸງຮ່າງກາຍເນາະ. ໂອ້ ໂດຍ ໂດຍ ເອົາ ນັ້ນແຫຼະພີ່ນ້ອງເອີຍ ຖືວ່າ ໂອ້ຍ ຍັງຫຼາຍຢ່າງຫຼາຍແນວເນາະ ຫຼືວ່າເລື່ອງລາວທີ່ໄດ້ຖ່າຍຄລິບທີ່ຜ່ານມາ FC ເພິ່ນກໍຄືຊິຮູ້ຫຼາຍແຫຼະ ທີ່ໄປທີ່ມາ ກໍເກີດມີຄວາມ ອັນນ່າ ເຫັນໃຈເນາະ ຈາກທາງ FC ຜູ້ຫຼັກຜູ້ໃຫຍ່ຫຼາຍໆທ່ານ ກໍຖືວ່າມື້ນີ້ກໍມາໃຫ້ກຳລັງໃຈອີກເຊັ່ນເຄີຍເນາະ ມາເວົ້າມາວ່າ ໃຄກວ່າບໍ່ມີຄົນມາເວົ້າມາຈານຳໃດເນາະ. ແມ່ນ ກະມື້ວານນີ້ກະຄືວ່າໄດ້ ອັນນັ້ນຂ້ອຍເອົາຂຶ້ນເດີນັ້ນເດີ. ແມ່ນ. ອັນນ່າຫວດນັ້ນ ແຊ່ນ້ຳຫຼາຍ ແຊ່ນ້ຳຫຼາຍ FC ເພິ່ນກໍວ່າ ໂອ້ຍ ດຽວມັນຊິເກີດ ອັນນີ້ກໍເປັນເຊື້ອລາເນາະ. ມັນຂຸຍເດ້ ມັນຂຸຍ ເຮົາແຊ່ນ້ຳຫຼາຍມັນເນົ່າເດ້. ເອົາຂຶ້ນຕາກແດດນຳແດ່ ແຕ່ວ່າມັນບໍ່ແດດຊັບພີ່ນ້ອງເອີຍ ແຕ່ວ່າເອົາຂຶ້ນໄວ້ໃຫ້ມັນແຫ້ງເນາະ. ແລ້ວກໍມີ FC ເພິ່ນຄອມເມັນໃນເລື່ອງການຕັດຜົມແດ່ຫັ້ນແຫຼະ ບາດນີ້ກໍໄດ້ ແຕ່ວ່າເປັນຈັ່ງໃດກໍບໍ່ຈິດ ຂໍອະນຸຍາດນຳ ຄືເຫັນຢູ່ໃນຄລິບບໍ່ແສນ ເພິ່ນເອີ້ນວ່າຜົມຫຍັງເກາະບໍ່ແສນ? ຜົມຜີຊໍ້ບໍ່? ຜົມຜີຊໍ້. ບາງເທື່ອກໍມັນອາດຈະຍັງ ມັນກໍບໍ່ແນ່ນອນ ເຮົາກໍ ມັນກໍຂຶ້ນຢູ່ກັບ ການຮັກສາ. ເຮົາເບິ່ງກ່ອນ ເຮົາເບິ່ງກ່ອນວ່າ ຄືນ້ອງເຮົາກໍຮູ້ຢູ່ແລ້ວວ່າເພິ່ນ ມັນເປັນມາແບບໃດ ເຮົາກໍຮູ້ ມາແບບໃດເນາະ. ແຕ່ວ່າອັນນ່າ ສະເພາະຄົນທີ່ເປັນ ສົມມຸດວ່າເຮົາຕັດໄປແລ້ວ ມັນກໍຍັງເກີດ ມັນເປັນຄືເກົ່ານະ ເຮົາຈັ່ງປະໄວ້ເລີຍບາດ ມັນຈັ່ງແມ່ນ. ຈັ່ງແມ່ນບາດນີ້ນະ. ໂອ້ ເຮົາກໍຕ້ອງເບິ່ງ ສັງເກດເບິ່ງຕົວເອງຫັ້ນແຫຼະ ວ່າຫຼັງຈາກທີ່ເຮົາອອກໄປແລ້ວກໍ ມັນຍັງເກີດຂຶ້ນມາເປັນອີກ ບາດນີ້ເຮົາຊິສະ ຊິຫວີ ຊິອະນາໄມປານໃດກໍຍັງເປັນ ກໍຖືວ່າເປັນແບບນັ້ນອີ່ຫຼີ. ບໍ່ ແຕ່ຂ້ອຍຂໍຖາມ ເຈົ້າເຄີຍຕັດບໍ່ນີ້ ຕັ້ງແຕ່ມັນເປັນແບບນີ້? ເລື່ອງຜົມ ຕັດຢູ່ບໍ່? ຕັດແລ້ວມັນເກີດຂຶ້ນມາເປັນອີກບໍ່? ແມ່ນ. ຫຼືວ່າຕ້ອງໃຫ້ FC ເຫັນເນາະ. ເອົາ ຂໍອະນຸຍາດນຳ ໃຫ້ເບິ່ງໄດ້ບໍ່? ໄດ້ ບໍ່ ເປັນຫຍັງ. ເບິ່ງດູ ເບິ່ງ ຖອດໃຫ້ເບິ່ງດູ. ເບິ່ງໄດ້. ຂໍອະນຸຍາດ ຂໍອະນຸຍາດ ມັນແບບ ໂອ້ ແປັບໜຶ່ງເດີ ແປັບໜຶ່ງເດີ ຂໍອະນຸຍາດເດີພີ່ນ້ອງ. ຮຶບ. ບັດໂຕນີ້ບັດບໍ່ໄດ້ຂ້ອງກັນ ໂຕນີ້ກໍທຳມະດາ. ຄືພັນກັນແທ້ນີ້ເນາະ. ອຸ້ຍ ເຈົ້າຈັບຢູ່ບໍ່? ຮະ? ເຈົ້າຈັບເບິ່ງຢູ່ບໍ່? ບໍ່ ບໍ່ໄດ້ ບໍ່ກ້າຈັບເດ້ ຂ້ອຍກໍໄດ້. ເປັນຫຍັງ ຂ້ອຍກໍຍັງຈັບເດີ. ໂອ້ ໂອ້ ລາວຊະໄດ້ທາງໜ້າ ກໍມ່ອນຢູ່ເຫັນທາງໜ້າ. ອຸ້ຍເນາະ ຄືເປັນກ້ອນແບບນີ້ພີ່ນ້ອງເອີຍ. ດົນແລ້ວບໍ່ເນາະ? ໂອ້ ດົນເຕີບແລ້ວເດ້. ດົນບໍ່? ແມ່ນ. ເຈົ້າຝັນບໍ່? ບໍ່ ເຄີຍ ຮະ? ແບບວ່າຕອນທີ່ວ່າເລີ່ມຊິເປັນກະ ເຈົ້າກະບີ ເຈົ້າກະສະຢູ່ບໍ່? ບີ ບີສະປົກກະຕິບໍ່? ແມ່ນ. ຮະ FC ບາງທ່ານເພິ່ນກໍວ່າ ໂອ້ຍ ບໍ່ແມ່ນລາວບໍ່ໄດ້ສະຜົມ ລາວບໍ່ໄດ້ບີບໍ່ ວ່າຊັ້ນນະ ກໍມີຫັ້ນນະ. ແຕ່ວ່າເຈົ້າວ່າບີຢູ່ແມ່ນບໍ່? ແມ່ນ. ບີກໍບີ ສະກໍສະ. ໂອ້ ບັດນີ້ນະ ກ່ອນມັນຊິເປັນ ເຈົ້າຝັນຢູ່ບໍ່? ຝັນແປກໆຢູ່ບໍ່ ຫຼືວ່າຈັ່ງໃດ? ບໍ່ໄດ້ຝັນ ບໍ່ໄດ້ຝັນເນາະ. ແມ່ນ. ໂອ້ ໂອ້ ແບບນີ້ກໍເປັນເດີພີ່ນ້ອງເດີເນາະ. ໂອ້ ວ່າຫາກໍເຫັນຈິງໆຈັງໆໄດ້ບໍ່ແຊນ? ບໍ່. ເຄີຍເຫັນແຕ່ໃນໂທລະທັດ ເຂົາເຈົ້າອອກຂ່າວເນາະ. ແມ່ນ. ແຕ່ວ່າຫາກໍເຫັນຕົວຈິງມື້ນີ້ພີ່ນ້ອງເນາະ. ແຕ່ວ່າປົກກະຕິນະ ຄືເຮົາເຫັນໃນຂ່າວນະ ເພິ່ນຊິວ່າຈັ່ງໃດລະ ມັນຕັດບໍ່ໄດ້ເນາະ. ຫຼາຍຢ່າງຫຼາຍແນວ. ອັນວ່ານັ້ນເຮົາກໍຂຶ້ນກັບຕົວລາວ ເຮົາກໍບໍ່ບັງຄັບຈິດໃຈໃຜນະ ເຮົາກໍ ແລ້ວແຕ່ລາວຊິຄິດເອົາເອງ. ແມ່ນໆໆ ເຮົາກໍບໍ່ຕ້ອງວ່າ ຕັດຕິ ບໍ່ແມ່ນ ມັນຂຶ້ນຢູ່ກັບເຈົ້າເອງເດີ. ໃນຄວາມຄິດເຈົ້າຢາກຕັດຢູ່ບໍ່? ອັນວ່າຕັດ ລາວຕັດເອງລາວວ່ານະ. ຄັນຕັດ ຕັດເອງເດ້ເນາະ ກ້າຕັດ ບໍ່ມີໃຜກ້າຕັດເດ້ ເພາະວ່າອັນນີ້ມັນບໍ່ມີໃຜກ້າຕັດໂຕນີ້ພີ່ນ້ອງເອີຍ. ເອົາ FC ກະຄືຊິເຫັນຊັດເຈນແລ້ວລະພີ່ນ້ອງເອີຍເນາະ. ກະຖືວ່າ ເອົ້າ ຟັງໄປເລື້ອຍໆ ຊິເປັນຈັ່ງໃດ. ມື້ນີ້ກະຍັງວ່າມີຂ່າວດີເຂົ້າມາເດ້ໆ ມື້ນີ້ກະໄດ້ເນາະ. ເລີ່ມຄວາມຝັນໃກ້ຊິເປັນຈິງແລ້ວໄດ໋ເນາະ ບ່າວສິງເອີຍເນາະ. ແມ່ນໆ ແມ່ນໆເດ້ເນາະ. ກິນເຂົ້າກັບຫຍັງມື້ນີ້? ລວກໝີ່ ລວກໝີ່ຫັ້ນນະ ຍັງຈຳຢູ່ເດ້ວ່າແຊນໂຕນີ້. ຢູ່ ລາວເຄີຍກິນຢູ່. ໂຕນີ້ລາວກິນ ໂຕນີ້ລາວກິນລາວຈຳເນາະ ໂຕນີ້ເນາະ. ເອີຍ ພີ່ນ້ອງເອີຍເນາະ ເອົາ ໜຶ້ງເຂົ້າໜຶ້ງນ້ຳ ໜຶ້ງຢູ່ບໍ່? ໜຶ້ງຢູ່. ໂອ້ ໜຶ້ງໄດ້ ຖືວ່າເອົາໄຄແດ່ແລ້ວ ເພາະວ່າຕອນນີ້ ປັດຈຸບັນນີ້ມີເດ້ເນາະ ມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍ. ຈາກທີ່ກິນເຂົ້າຄາບໜຶ່ງ ບັດນີ້ຊິກິນສອງນະບໍ່ບາດນີ້? ລອງເບິ່ງໄດ້ຕິ. ແຕ່ກີ້ກິນຄາບໜຶ່ງຍ້ອນວ່າມັນບໍ່ມີເນາະ. ຍ້ອນວ່າມັນບໍ່ມີເດ້ ບັດນີ້ມັນມີແລ້ວກະກິນໄດ້ຊະ ກິນເຕັມທ້ອງເຕັມໄສ້ແດ່ຫັ້ນແຫຼະພີ່ນ້ອງເອີຍເນາະ. ທີ່ຜ່ານມາເຮົາອົດມາຕະຫຼອດ ຊິກິນຫຼາຍກະຢ້ານມັນເບິດ ບັດນີ້ເບິດແລ້ວກະຫາຍາກຊັບ ເພື່ອຊິໄດ້ເຂົ້ານ້ຳຊ່ຳປາກະໄດ້ເນາະ. ມື້ນີ້ກະໄດ້ເອົາຄຳຄິດເຫັນຂອງທາງ FC ມາເວົ້າມາວ່ານຳເລີຍ. ມື້ນີ້ກະມາແນະນຳນຳ ຂອງຢູ່ຂອງກິນ ຖືວ່າເຮັດເອງເປັນເບິດເນາະ. ຊ່ຳຢູ່ຕົວຜູ້ດຽວນີ້ນະ ກິນໄດ້ເບິດນະ ບໍ່ຫຍັງກະໄດ້ເນາະ. ເຮັດໄດ້ວ່າຊັ້ນ. FC ເພິ່ນກະເປັນຫ່ວງຢູ່ພີ່ນ້ອງເອີຍເນາະ ຫຼາຍຢ່າງຫຼາຍແນວ. ບາງ ບໍ່ໄດ້ໃຕ້ຢາກັນຍຸງເດ້ມື້ນີ້ນະ. ບາງຢ່າງກະແນະນຳເພິ່ນນຳແດ່ເດີວ່າຊັ້ນ. ຈູດນີ້ບໍ່? ຈູດລອງເບິ່ງດູຫາ ນະ ບ່າວສິງ ລອງເບິ່ງດູ. ໂອເຄ ເປັນບໍ່ລະ? ລອງເບິ່ງດູ. ມັນກະພາຍຢູ່ເຮົາຈູດນະ ເປັນບໍ່? ໂຊສີມືດູ ບ່າວສິງ. ໂຊຢູ່. ແລ້ວກະລ້າງມືເດີ ເຈົ້າຈະລ້າງມືເດີ. ເຫັນວ່າກະໄດ້ເນາະ ເຫັນວ່າຂ້ອຍອັນນ່າ ຢູ່ຜູ້ດຽວມາຕະຫຼອດກະໄດ້ວ່າຊັ້ນ. ກະບອກແລ້ວ ຂ້ອຍກະເຄີຍຄືກັນນະວ່າຊັ້ນເດ້ນີ້. ນີ້ບໍ່? ຍຸງເນາະ. ໂອ້ ເລີ່ມຍຸງເຂົ້າມາແລ້ວເດ້ພຸ້ນ. ໂອ້ ຫຼາຍ ຍຸງຫຼາຍ. ເລີ່ມຍຸງມາແລ້ວເດ້. ມັນມື້ຊິຍຸງມາຫຼາຍເດ້. ບໍ່ທຳມະດາ. ແກະອອກສອງ ອັນ ມັນສອງຊ້ອນເນາະ. ມັນສອງອັນເດ້. ຝົນຕົກມັນມີຍຸງພີ່ນ້ອງເອີຍເນາະ. ຄຶ້ມຟ້າຄຶ້ມຝົນ. ມັນກະໄດ້ຍ້ອນຢູ່ບໍ່ ບໍ່ແຊນ? ຫາກຈັກຂ້ອຍເຫັນຕອນນັ້ນ ຈັກແມ່ນຍີ່ຫໍ້ຫຍັງ ມັນບິນແບບຕົກພຶກໆເລີຍ. ວ່າດີເນາະ ອັນນັ້ນຍີ່ຫໍ້ໂຕນີ້ວ່າ ໂຕນີ້ມັນພະບໍ່? ໂຕນີ້ມັນພະໄປ ອັນ ກາກັນຍຸງກາຊ້າງກີ້ຈັກບໍ່? ແມ່ນຈັກຕິ ວ່າຊ້າງລະຢຽບ. ຢູ່ແຄມທາງຄັກຊັບເນາະ ອັນນີ້ ໂອ້ຍ. ໄປພີ່ນ້ອງເອີຍ. ຕິດແລ້ວບໍ່? ໄດ້ລະ ນີ້ຕັ້ງໃສ່ນີ້. ມື້ນີ້ມີໃຜແດ່ມາຫາບໍ່ຊິ? ຫຼາຍຄົນຢູ່ບໍ່ມື້ນີ້? ບໍ່ ຫຼາຍຄົນຢູ່. ຫຼາຍຄົນຢູ່ບໍ່? ຫຼາຍຄົນບໍ່ໄດ້ນະ. ບໍ່ຫຼາຍຄົນຢູ່ຕິ? ຈັກ ບໍ່ແສນມາຍັງບໍ່ໄດ້ພໍ້ໃຜແມ່ນບໍ່? ເຫັນແຕ່ຍັງກໍອັນ ໃຜນະ ບ່າວວຽງບໍ່? ບ່າວວຽງເນາະ. ອໍ ບ່າວວຽງພຸ້ນເດ້ ໄປນຳຂ້ອຍພຸ້ນເດ້ ບ່າວວຽງນະ. ຫື? ຊັດໄປນຳຂ້ອຍພຸ້ນໄດ້ນະ. ມື້ນີ້ກໍແກ້ອັນນັ້ນໃຫ້ເພິ່ນ ແກ້ຫຍັງນະ? ແກ້ທໍ່ນ້ຳ. ຫຼັງຈາກກັບມາແຕ່ພີ້ແລ້ວ ເພິ່ນໄປ ຂ້ອຍກໍເຮັດວຽກຊ່ວຍເພິ່ນ ຂ້ອຍກໍໄດ້. ເຮັດວຽກຊ່ວຍເພິ່ນແລ້ວຈັ່ງມາກິນເຂົ້ານຳກັນ. ບ່າວວຽງນີ້ກໍກັບໄອ້ບ່າວນັ້ນນະ ບ່າວ ບ່າວແອນ ບ່າວບອດນີ້ແຫຼະ. ບ່າວບອດ ບ່າວບອດກັບ ບ່າວບອດກໍມາບໍ່? ພໍ່ແພດນີ້ແຫຼະ ພໍ່ແພດກໍມາ. ເຫັນຢູ່ພໍ່ແພດກິນນີ້. ເອົາ ກັນແຫຼະ ໄດ້ແລ້ວ ໄດ້ແລ້ວ ອັນນ່າ ບ່າວສິງເອີຍ ບັດນີ້ກໍໄດ້ມີແຕ່ ອັນນ່າ ດີໃຈນຳເດີ ບ່າວສິງເດີ ທີ່ວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍໃນເລື່ອງສົມທົບໃນເລື່ອງຄ່າດິນຄ່າດອນເນາະ. ພຸ້ນແຫຼະ ບຸນວາສະໜາມີ ຄັນວ່າຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນ ເພິ່ນກະຊິວ່າອີກເທື່ອເນາະ. ມີແຕ່ວ່າສຳລັບຄລິບນີ້ ດຽວຊິໄດ້ຈົບກ່ອນເດີພີ່ນ້ອງເດີເນາະ. ເບິ່ງກ່ອນ ດຽວຊິເອົາຄລິບລົງໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມກ່ອນເນາະ. ບະ ເກືອບແມ່ນບ່າວສິງເພິ່ນບໍ່ເຫັນພີ່ນ້ອງ ມື້ນີ້ກໍໄດ້ເນາະ ເກືອບວ່າ ໂອ້ຍ ບ່າວສິງຫາຍຕົວໄປແລ້ວວ່າຊັ້ນ. ເອົາ ສະບາຍດີ ສະບາຍດີ ສະບາຍດີ. ໄປຊັ້ນພີ່ນ້ອງເອີຍ ຄືຊິແນວນີ້ແຫຼະເນາະ. ເປັນຈັ່ງໃດເນາະ ມືດຟ້າມືດຝົນເຮົານີ້ ເລີ່ມຝົນມາ. ໂອ້ ມື້ອື່ນວັນຕະຫຼາດນັດໄດ໋ພີ່ນ້ອງເອີຍ ມື້ອື່ນນີ້ກໍໄດ້ ຝົນຕົກ ຮຳຊີ້ນໝູບໍ່ຈິດອີກແລ້ວ ມື້ອື່ນຫາກໄປເອົາພີ່ນ້ອງເອີຍ. ຈົບຈາກນີ້ກໍບໍ່ຈິດເອງກໍຊິໄປເອົາໄດ້ນີ້ ເອົາຊີ້ນໝູມາໄວ້ຂາຍຄືເກົ່າເນາະ ເຊັ່ນເຄີຍ. ເອົາ ຈັ່ງໃດກໍໄດ້ ຂໍໃຫ້ຄວາມຝັນເພິ່ນເປັນຈິງເດີ. ແລະກໍຜິດພາດປະການໃດ ກໍຂໍໂທດຂໍອະໄພ FC ທຸກໆທ່ານເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ.